ສະບາຍດີເນາະ, ມື້ນີ້ເຮົາກໍຊິມາແນະນຳວິທີການສະແກນເອກະສານລົງຄອມເນາະ, ສະແກນເອກະສານລົງຄອມ. ໃຜທີ່ເປັນແລ້ວກໍກົດເບິ່ງກໍໄດ້ເນາະ, ເບິ່ງເຂົ້າເບິ່ງກໍໄດ້, ໃຜທີ່ຍັງບໍ່ເປັນກໍສາມາດເບິ່ງຕາມທີ່ເຮົາເຮັດໄດ້ເລີຍເນາະ. ແຕ່ງກ້ອງໜ້ອຍໜຶ່ງເດີ ຂໍອະນຸຍາດ. ເຮົາກໍເອົາເອກະສານເຮົາໄປໃສ່ເຄື່ອງສະແກນເຮົາເລີຍເນາະ, ເຄື່ອງປິ່ນເຮົາເລີຍ. ກ່ອນອື່ນໝົດເຮົາກໍໄປທີ່ຕົວນີ້ເນາະ, ແຈເບື້ອງຊ້າຍມືນີ້ເນາະ, ຕົວທີ່ສະຕາດນີ້ເນາະ, ທີ່ເຮົາປິດເປີດບ່ອນມອດຕະຫຼອດນະ. ແລ້ວກໍໄປທີ່ເປັນຮູບຟັນເຟືອງນີ້ເນາະ, ຄລິກເຂົ້າໄປເລີຍເນາະ. ປຶບ ເຮົາກໍມາທີ່ຕົວ D ຂຶ້ນນີ້ເນາະ, Device ນີ້ເນາະ, ນັບຈາກຊ້າຍມືມາຕົວທີສອງນີ້ເນາະ, ແລ້ວກໍຄລິກເຂົ້າໄປ. ຄລິກເຂົ້າໄປແລ້ວກໍມາເບິ່ງຕົວນີ້ ຕົວໜັງສືສີຂຽວນີ້ເນາະ, ຕົວທີໜຶ່ງນີ້ ຕົວໜັງສືສີຂຽວຕົວທີໜຶ່ງເນາະ, Device and Printer ນີ້ເນາະ. ກໍຄລິກເຂົ້າໄປອີກບາດໜຶ່ງເນາະ, ມັນຈະອອກມາເປັນຮູບປຣິນເຕີຂອງເຮົາເນາະ. ປຣິນເຕີຂອງເຮົາແມ່ນຕົວທຳອິດເນາະ. ແລ້ວເຮົາໃຫ້ຄລິກຂວາບາດໜຶ່ງເນາະ, ຄລິກຂວາໜຶ່ງບາດແລ້ວມັນຊິອອກມາແບບນີ້ເນາະ. ແລ້ວເຮົາມາທີ່ຕົວເຄື່ອງກາງນີ້ເນາະ, Start Scan ນີ້ເນາະ. ການສະແກນເນາະ, ຖ້າວ່າເຮົາຕ້ອງການແບບຄວາມລະອຽດຫຼາຍ ເຮົາກໍເພີ່ມເປັນ 300 ຫຼືວ່າ 400 ກໍໄດ້ເນາະ. ຕົວນີ້ເຮົາຊິເອົາເປັນ 300 ຊະ ເພື່ອທົດສອບໃຫ້ເບິ່ງເນາະ. ແລ້ວມາຕົວເຄື່ອງກາງນີ້ເນາະ, ສະແກນເນາະ, ເລີ່ມສະແກນເລີຍ. ອາດຈະໃຊ້ເວລາໜ້ອຍໜຶ່ງເນາະ. ຕົວນີ້ເຮົາສາມາດຄລິກອອກກໍໄດ້ເນາະ. ຕົວນີ້ກໍອອກມາໄດ້ແລ້ວເນາະ, ແລ້ວເຮົາກໍເນັກໄປ. ຕົວນີ້ມາທີ່ Import ເນາະ, ຕົວເບື້ອງຂວາມືນີ້ເນາະ. ແນ່ ໄດ້ແລ້ວເນາະ ເອກະສານຂອງເຮົາເນາະ. ໃຜທີ່ຢ້ານຫຼົງຢ້ານລືມກໍຍ້າຍໄປບ່ອນໃດບ່ອນໜຶ່ງກໍໄດ້ເນາະ, ບ່ອນທີ່ເຮົາເກັບເອກະສານ. ຕົວນີ້ເຮົາຈະເປີດໃຫ້ເບິ່ງເນາະ. ຖືວ່າຄ່ອນຂ້າງແຈ້ງຢູ່ເນາະ, ແຕ່ບໍ່ຮູ້ວ່າກ້ອງເຮົາຊິຈັບພາບໄດ້ແຈ້ງປານໃດເນາະ. ເຮົາຈະຊູມໃຫ້ເບິ່ງເນາະ. ນີ້ເນາະ, ກໍຖືວ່າໂອເຄຢູ່ເນາະ. ສະແກນ 300. ການສະແກນກໍບໍ່ມີຫຍັງຫຼາຍ ກໍໝົດເທົ່ານີ້ແຫຼະເນາະ. ຖ້າໃຜທີ່ຕ້ອງການແບບສະແກນເອກະສານລົງຄອມແມ່ນຫຍັງເນາະ, ຕົວນີ້ກໍຊ່ອຍໄດ້ເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ, ຂໍຂອບໃຈເນາະ, ແລ້ວກໍກົດຕິດຕາມໃຫ້ແດ່ເດີ, ຂໍຂອບໃຈ, ກົດໄລກົດຕິດຕາມໃຫ້ແດ່.